າບສະບາຍດີມິດຮັກແຟນເພງ ເວີຍ ບໍ່ແມ່ນເນາະ ກໍກາບສະບາຍດີ FC ເບິດທຸກຄົນ ຍິນດີຕ້ອນຮັບເຂົ້າສູ່ Channel Honey Biker. ເຮົາກໍມາເຈີກັນອີກແລ້ວກັບຄລິບ ຄລິບອີ່ຫຍັງວະ? ດຽວ ເອີ ເວົ້າຫຍັງບໍ່ຮູ້ເລື່ອງ ມື້ນີ້ເມົາຊາບໍ່? ຄລິບນີ້ກໍບໍ່ມີຫຍັງຫຼາຍເນາະ ແຕ່ວ່າຊິເອົາເຫດການເຫດການໜຶ່ງເນາະ ທີ່ສອນໄປເຈີມາ. ສຳລັບໃຜເນາະທີ່ວ່າໄດ້ສັນຈອນທ່ຽວໄປທ່ຽວມາໃນເຂດເສັ້ນທາງທີ່ວ່າຕັດຜ່າທົ່ງນາ ກໍຈະມັກມີສັດລ້ຽງເນາະ ຂອງປະຊາຊົນເທົ່ານັ້ນແຫຼະເນາະ ບໍ່ຊິງົວຄວາຍເນາະ ເຂົາເຈົ້າມາລ້ຽງໄວ້ຕາມທົ່ງໄຮ່ທົ່ງນາແຄມທາງ. ຜະເອີນວ່າ ດຽວເບິ່ງ ດຽວເບິ່ງເລີຍເນາະ ເຫດການຕົວເອງຈາກນີ້ແຫຼະເນາະ. ແນ່ ສັງເກດທັນບໍ່ເນາະ? ມັນມີງົວຕົວໜຶ່ງເນາະ ຢູ່ຟາກທາງຟາກນັ້ນ ມັນຕື້ນລົດໃຫຍ່ຄັນທີ່ສວນເຮົາໄປເມື່ອກີ້ເນາະ ແລ້ວມັນເຮັດໃຫ້ມັນແລ່ນຂ້າມມາອີກຟາກໜຶ່ງ ເຊິ່ງເປັນເລນຂອງເຮົາເນາະ. ດຽວຊິຍ້ອນກັບໄປເບິ່ງທີໜຶ່ງ. ນີ້ ເຊິ່ງວ່າມັນກໍແລ່ນມາແບບຊິວຊຽດເລີຍເນາະ. ເຊິ່ງສອນກໍເອະໃຈດົນເຕີບແລ້ວແຫຼະ ກໍເລີຍວ່າໄດ້ຜ່ອນຄວາມໄວເນາະ ເພາະວ່າສັງເກດເຫັນມາແຕ່ໄກແລ້ວເນາະ ກໍເລີຍວ່າໄດ້ຜ່ອນຄວາມໄວລົງ. ໂອ້ ຖ້າວ່າຂີ່ມາໄວກວ່ານັ້ນ ໂອ້ ບໍ່ຢາກຈະຄິດສະພາບເລີຍ. ອາດຈະໄດ້ຍ່າງທັງຄົນທັງງົວເລີຍກໍວ່າໄດ້. ກໍເປັນເຫດການເນາະ ແບບຫວຸດຫວິດຊິວຊຽດກັນໄປເລີຍທີດຽວເນາະ. ກໍຝາກເຕືອນໄວ້ເນາະ ສຳລັບໃຜທີ່ທ່ຽວທາງເນາະ ທີ່ມີທົ່ງໄຮ່ທົ່ງນາຢູ່ແຄມທາງເນາະ ກໍໃຫ້ພາກັນລະວັງ ເພາະວ່າເຫດການແບບນີ້ອາດຈະບໍ່ໂຊກດີແບບນີ້ຕະຫຼອດໄປ. ກະຂອບໃຈສຳລັບການຕິດຕາມຮັບຊົມ. ໄວ້ໂອກາດໜ້າເຈີກັນໃໝ່ຄລິບໜ້າ. ຂໍຂອບໃຈເນາະ. ຢ່າລືມກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃນຄລິບຕໍ່ໆໄປນະ. ຂໍຂອບໃຈ.